ສະບາຍດີພີ່ນ້ອງ ຊິພາມາເບິ່ງບ້ານເຮົາ ທົ່ງນາມັນກວ້າງໆ ແລ້ວເບິດແລ້ວເດ້ ການເກັບກ່ຽວ ພັດໃສ່ກະສອບແລ້ວເບິດແລ້ວ. ນີ້ ພາມາລ້ຽງຄວາຍມື້ນີ້ ສາມໂຕ ຄວາຍຜູ້ຂ້າ ຄວາຍບ່າວນ້ອຍສາມໂຕ ມີແຕ່ໂຕເຖິກເບິດ ໂຕແມ່ໂຕດຽວ ລູກມັນສອງໂຕ ໂຕເຖິກ. ນີ້ ຜູ້ໃດມີຄວາຍແມ່ເດີ ເອົາມາປ່ຽນເອົາແດ່ ງາມຢູ່ດອກຄວາຍ ຄວາຍເຖິກຕິງາມ. ຄັນວ່າມີຄວາຍແມ່ ຢາກໄດ້ຄວາຍແມ່ມາລ້ຽງ ພໍໄດ້ສືບແນວເນາະ ມັນກໍຊິມີໂອກາດໄດ້ຫຼາຍໂຕ. ເຮົາລ້ຽງຄວາຍເຖິກນີ້ຊິບໍ່ໄດ້ເດ້ ເພາະວ່າອອກລູກບໍ່ໄດ້. ແມ່ບັກເຖິກໃຫຍ່ ຢູ່ດີມີແຮງ ປີໜ້າປີໃນ ມີໂອກາດໄດ້ປ່ຽນ ກໍຊິປ່ຽນເອົາຄວາຍແມ່ເຂົາມາລ້ຽງ ມັນຈັ່ງຊິອອກແມ່ແຜ່ພັນ ພໍໄດ້ໃຫ້ລູກໃຫ້ຫຼານເນາະ ໄດ້ເຫັນ. ຄວາຍບ້ານເຮົາກໍບໍ່ຄ່ອຍມີຄົນລ້ຽງເດ້ ດຽວນີ້ຊິສູນພັນແລ້ວເດ້ ມີແຕ່ງົວ ຄວາຍສ່ວນໜ້ອຍ ງົວກໍຍັງບໍ່ຄ່ອຍຫຼາຍແລ້ວ. ຄົນເຮົາດຽວນີ້ສ່ວນຫຼາຍຊິບໍ່ຄ່ອຍລ້ຽງເດ້ ຢາກຢູ່ສະບາຍຢູ່ ໄປໃຊ້ເງິນນຳລູກນຳຫຼານໄປເນາະ ລູກຫຼານໄປຫາເງິນຄຳຢູ່ໄທ ບາງຄົນກໍຫາເງິນຢູ່ກັບບ້ານ ຫາເງິນຕ່າງປະເທດ ເຂົາກໍພໍໄດ້ໃຊ້. ບາງຄົນກໍລ້ຽງງົວລ້ຽງຄວາຍ ກໍມີຢູ່ ຍັງມີຄົນລ້ຽງຢູ່ດອກ ຜູ້ລ້ຽງກໍມີ ເພາະວ່າລ້ຽງມັນກໍສະບາຍຢູ່ດອກ ສະໄໝດຽວນີ້ມັນກໍບໍ່ຍາກປານໃດດອກ. ເດ້ ມາຫານີ້ ນີ້ ໂອ້ ເດ້ ບັກນີ້ກຳລັງສອນບ່າວ ແຕ່ວ່າກໍຂະຫຍັນແດ່ເດ້ ເບິ່ງມັນ ລ້ຽງມັນ ກໍຮັກສາມັນເນາະ ບໍ່ວ່າຊິຜູກຊິປ່ອຍນີ້ກໍສຳຄັນຄືກັນເດ້. ປ່ອຍໄປຊະຊາຍ ໄປກິນຂອງເພິ່ນ ເພິ່ນກໍຮ້າຍ ກໍຊິ ຜູ້ໃຈຮ້າຍແດ່ກໍຊິມີການທຳລາຍຂອງກັນ. ແມ່ໃຫຍ່ເພິ່ນ ລູກຊາຍເພິ່ນ ທົ່ງນາເຮົາກໍ ບັນຍາກາດທົ່ງໄຮ່ທົ່ງນາ ກໍຖືວ່າແລ້ວເບິດແລ້ວ ສຳເລັດເສັດສິ້ນ.